ດີ ພໍ່ແມ່ພີ່ນ້ອງ, ມື້ນີ້ພວກເຮົາມີຫົວຂໍ້ກ່ຽວກັບທາງດ້ານຕ່າງປະເທດ ກໍຄືການເຄື່ອນໄຫວຕ່າງໆຂອງໂລກ, ພູມິສາດການເມືອງຂອງໂລກ, ພູມິສາດຍຸດທະສາດຂອງໂລກມັນຢູ່ໃນສະພາບໃດ. ແຕ່ສຳລັບມື້ນີ້ ພວກເຮົາມີຫົວຂໍ້ວ່າ ການຂັດແຍ່ງໃນພູມິສາດການເມືອງ ຫຼືພາສາຝຣັ່ງວ່າ Nouveau désordre mondial, Nouveau désordre mondial ຢູ່ໃນສະພາບປັດຈຸບັນທີ່ເປັນຢູ່. ສະນັ້ນ ຢູ່ໃນເຂດ ຢູ່ໃນທະວີບຕ່າງໆ ທີ່ມີການເຄື່ອນໄຫວ ມີຄວາມຕຶງຄຽດ ນັບມື້ນັບທະວີຂຶ້ນ. ອັນນີ້ ເນື່ອງຈາກເຂົາເບິ່ງວ່າຢູ່ໃນປະເທດ ຢູ່ໃນທະວີບອາຟຣິກາ, ຢູ່ໃນທະວີບອາຟຣິກາ ກໍແນ່ນອນແຫຼະ ບັນດາປະເທດມີສ່ວນຫຼາຍເປັນປະເທດທີ່ກຳລັງພັດທະນາ, ທີ່ກຳລັງພັດທະນາ ແລະ ຈັດເຂົ້າຢູ່ໃນກຸ່ມຂອງ Sud Global ເຂົາຮ້ອງວ່າຢູ່ໃນກຸ່ມປະເທດທີ່ກຳລັງພັດທະນາ. ອັນນີ້ຢູ່ໃນຫັ້ນ ຢູ່ໃນຂົງເຂດນີ້ ຢູ່ໃນທະວີບນີ້ ມີຄວາມຮັ່ງມີຢູ່ໃນໃຕ້ພື້ນດິນນີ້ຢ່າງມະຫາສານ, ທັງໄມ້ ທັງບໍ່ແຮ່ ຫຼາຍຢ່າງ, ເຊິ່ງເປັນຈຸດໜຶ່ງທີ່ດຶງເອົາປະເທດ ໂດຍສະເພາະປະເທດມີມະຫາອຳນາດ ທີ່ມີຄວາມສາມາດຫຼາຍດ້ານ ທາງດ້ານເຕັກໂນໂລຊີ ທາງດ້ານເງິນຄຳ ເຂົ້າມາຢູ່ໃນຂົງເຂດນີ້. ໃນປະເທດດັ່ງກ່າວ ການນຳເປົ້າໝາຍ ແນ່ນອນແລ້ວ ເຂົາມີການພົວພັນກັບເຈົ້າໜ້າທີ່ ກັບລັດຖະບານແຕ່ລະປະເທດ ແລະ ເຂົ້າໄປມີການພົວພັນທາງດ້ານ ອັນທີ່ເອີ້ນວ່າການພັດທະນາ ແຕ່ເປັນໃນຮູບອື່ນ. ສະນັ້ນ ຢູ່ໃນທີ່ນີ້ ຢູ່ໃນຂົງເຂດນີ້ ຣັດເຊຍກໍເປັນປະເທດໜຶ່ງທີ່ສົ່ງໜ່ວຍ ສົ່ງຜູ້ຕາງໜ້າ ສົ່ງຄະນະເຂົ້າໄປ. ໃນກ່ອນນັ້ນແມ່ນໃນກຸ່ມຂອງຄະນະຂອງວາກເນີ ໃນຖານະເຮັດວຽກໃຫ້ຣັດເຊຍ ແລະ ມີການປະສານງານຊຸກຍູ້ລັດຖະບານທ້ອງຖິ່ນ ກໍມີສາມສີ່ປະເທດທີ່ວ່າຢູ່ໃນການພົວພັນໃນຢ່າງໃກ້ຊິດ ອັນນີ້ ແລະ ປະເທດທີ່ວ່າເຄີຍມີບົດບາດມາຕັ້ງສະໄໝເປັນຫົວເມືອງຂຶ້ນ ກໍຄືອັງກິດ ແລະ ຝຣັ່ງ ກໍພະຍາຍາມສ້າງບົດບາດ ແລະ ສ້າງຖານະຢູ່ໃນຂົງເຂດເຊັ່ນດຽວກັນ. ແຕ່ພາຍລຸນມາຫຼາຍປະເທດທີ່ໄດ້ພະຍາຍາມຖອຍອອກຈາກປະເທດ ໂດຍສະເພາະແມ່ນອຳນາດຂອງປະເທດຝຣັ່ງເສດ. ແຕ່ແນ່ນອນແລ້ວ ເພາະວ່າເປັນເຂດນີ້ ເຂົາຮ້ອງວ່າເປັນເຂດຍຸດທະສາດ ທາງດ້ານການເມືອງເຊັ່ນດຽວກັນກໍມີ ທາງດ້ານທະຫານ ທາງດ້ານເສດຖະກິດ. ສະຫະລັດອາເມລິກາກໍມີສ່ວນເຂົ້າມາມີບົດບາດຫຼາຍຢ່າງຢູ່ໃນນີ້ ເຊິ່ງກໍເລີຍກາຍເປັນເຂດຂັດແຍ່ງກັນ ກຸ່ມເຈົ້າກຸ່ມຂ້ອຍ ຄະນະເຈົ້າຄະນະຂ້ອຍ ເຂດນັ້ນເຂດເຈົ້າເຂດຂ້ອຍ ມາເຖິງປັດຈຸບັນນີ້. ອັນນີ້ລະ ເຮົາສາມາດເວົ້າໄດ້ວ່າ ຄວາມເຄັ່ງຕຶງດັ່ງກ່າວນີ້ ຈະພະຍາຍາມຈະຂະຫຍາຍໂຕຕໍ່ໄປອີກ ຢ່າງຄືຈະລົດລະໄດ້ຍາກ. ອັນນີ້ບັນຫາໂຕນີ້. ສອງມາ ຄືຢູ່ໃນປະເທດອາເມລິກາລາຕິນ. ອາເມລິກາລາຕິນມັນມີສອງສາມປະເທດທີ່ວ່າເປັນຫຼັກຢູ່ໃນຫັ້ນ ຊຶ່ງມີການພົວພັນກັບ ໂດຍສະເພາະກັບປະເທດຣັດເຊຍ ຫຼື ປະເທດຈີນ ກະມີ ຂໍໂທດ ເວເນຊູເອລາ ກະມີປະເທດນິກາຣາກວາ ແລະ ກະມີປະເທດກິວບາ ສອງສາມປະເທດ ແລະ ພວກປະເທດທີ່ວ່າມີໂຮນສຳຄັນ ມີບົດບາດສຳຄັນ ແມ່ນປະເທດ ບຣາຊິລ ບຣາຊິລ ຊຶ່ງວ່າປະທານາທິບໍດີລູລານີ້ ຢູ່ໃນລັກສະນະກ່ຽວໄປຫາທາງຣັດເຊຍຫຼາຍກວ່າ ແລະ ລູລານີ້ ບຣາຊິລນີ້ເປັນສະມາຊິກຂອງບັນດາປະເທດບຣິກ. ປະເທດບຣິກມີຫ້າປະເທດ ກໍມີຣັດເຊຍ ມີຈີນ ມີອິນເດຍ ມີບຣາຊິລ ແລ້ວກໍມີອາຟຣິກາໃຕ້ ມີຫ້າປະເທດ ແລະ ມີຫົກປະເທດຊິເຂົ້າມາຕື່ມອີກ ປະເທດມີຫ້າປະເທດ ແປວ່າບຣິກ ບຣິກປລັສ ຂອງບຣິກປະສົມກັບຫົກປະເທດ. ສະນັ້ນ ໃນປະເທດດັ່ງກ່າວ ໃນຂົງເຂດດັ່ງກ່າວນີ້ ຍັງມີການສັບສົນ ແລະ ມີປະເທດທີ່ວ່າເຂົາຮ້ອງວ່າເປັນແຕັດເດີກຸນ ໝາຍຄວາມວ່າເປັນບ່ອນທີ່ວ່າຕ່າງປະເທດ ຫຼື ຣັດເຊຍ ເຂົ້າໄປຈຸດຈອດ ເຂົ້າໄປສົ່ງອາວຸດຍຸດໂທປະກອນ ເພື່ອຈະຂະຫຍາຍການພົວພັນ ຫຼື ຂະຫຍາຍໃຫ້ມີການໂຈມຕີກັນ ຫຼື ມີເສິກກາງເມືອງຢູ່ໃນຂົງເຂດນັ້ນ. ອັນນີ້ກໍຄືສິ່ງທີ່ເຮົາມາເບິ່ງວ່າ ຍັງຢູ່ໃນສະພາບຫຍຸ້ງຍາກ ເພາະວ່າບັນດາປະເທດທີ່ຢູ່ ທີ່ພະຍາຍາມຊຸກຢາກມີບົດບາດຕົວນີ້ ກໍຄືທີ່ເຂົາເຫັນຢູ່ໃນສົງຄາມໂລກ ສົງຄາມເຢັນ ແລະ ດຽວນີ້ກໍກັບໄປຫາຢູ່ໃນທັດສະນະດັ່ງກ່າວ ຢູ່ໃນທັດສະນະແບບສົງຄາມເຢັນ ໝາຍຄວາມວ່າເຂົ້າໄປມີບົດບາດ ແລະ ເປັນເຈົ້າການຢູ່ໃນຂົງເຂດນັ້ນ ຢູ່ອາຟຣິກ ຢູ່ອາເມລິກາລາຕິນ ຄືເຈົ້າເວົ້າເມື່ອກີ້ນີ້ ແລະ ແນ່ນອນແລ້ວຢູ່ໃນຕາເວັນອອກກາງ ທີ່ເຮົາເຫັນປັດຈຸບັນນີ້ ທີ່ມີຄວາມຫຍຸ້ງຍາກຂະໜາດເລີຍ ຢ່າງໜັກເລີຍ ເພາະວ່າ ຄືຂ້າພະເຈົ້າໄດ້ເວົ້າມາສູ່ວ່ານີ້ ສົງຄາມລະຫວ່າງປະເທດຢູ່ໃນຂົງເຂດນີ້ ຢູ່ໃນຕາເວັນອອກກາງນີ້ ເລີ່ມມາຕັ້ງຫຼາຍສະຕະວັດແລ້ວ ຫຼາຍສະຕະວັດ ມາເຖິງປັດຈຸບັນນີ້ ຍັງມີການຂັດແຍ່ງກັນຢູ່ ບໍ່ສາມາດຈະຊອກວິທີຢູ່ຮ່ວມກັນໂດຍສັນຕິໄດ້. ເລື່ອງສາສະໜາ ຊີວິດ ແລະກະຊະນິດ ແລະກະເລື່ອງຜິວພັນ ປັດຈຸບັນນີ້ກໍຄືອິດສະຣາເອລເປັນຜູ້ຍິວ ຜູ້ຍິວໄດ້ປະກາດເປັນຕັ້ງປະເທດນີ້ ປະເທດອິດສະຣາເອລນີ້ ໃນປີ 1948 ເຊິ່ງມີການຮັບຮູ້ຈາກອົງການສະຫະປະຊາຊາດ. ແຕ່ເມື່ອນັ້ນເປັນຕົ້ນມາ ສົງຄາມດັ່ງກ່າວນີ້ມີຢູ່ຕະຫຼອດເລີຍ ກໍຄືທ່ານເວົ້າມາເມື່ອກີ້ນີ້ ສົງຄາມ 6 ມື້ 6 ມື້ 1967 ແລະ ສົງຄາມ ເຂົາຮ້ອງວ່າສົງຄາມກິບປູ 1973 ທຸກຄັ້ງກໍແນ່ນອນ ອິດສະຣາເອລນັ້ນຕ້ອງທຸ່ມເທຢ່າງໃດ ແລະ ສາມາດເອົາຊະນະໄດ້ ແລະ ໃນວັນນີ້ ກໍຄືວັນທີ 7 ເດືອນແລ້ວນີ້ ຄືທາງຮາມາສໄດ້ສົ່ງໜ່ວຍຄອມມານໂດເຂົ້າໄປທຳລາຍຊີວິດ ແລະ ເຂົ້າໄປຄາດຕະກຳຂອງຊາວອິດສະຣາເອລ. ອັນນີ້ມັນເສຍຫາຍຢ່າງໜັກເລີຍ ຕາຍຫຼາຍພັນກວ່າຄົນ. ອັນນີ້ມັນເປັນເຫດໜຶ່ງທີ່ສ້າງໃຫ້ອິດສະຣາເອລວ່າຕ້ອງໄດ້ເອົາທ່າທີຢ່າງໜັກໜ່ວງກ່ຽວກັບບັນຫານີ້ ເພາະວ່າຖ້າປ່ອຍລະເລີຍບັນຫານີ້ ແລະ ຈະມີການເຂົ້າໄປ ການປະຫັດປະຫານຊີວິດຂອງຊາວອິດສະຣາເອລຕໍ່ໄປອີກ. ເຊິ່ງເຮົາຈຶ່ງເຫັນວ່າມີການຖະຫຼົ່ມໃນເຂດຂອງກາຊາຢ່າງໜັກເລີຍ. ຈາກຖະຫຼົ່ມທາງເໜືອແລ້ວ ດຽວນີ້ກໍຊິເລີ່ມຖະຫຼົ່ມຢູ່ທາງໃຕ້ອີກ ເຊິ່ງໃຫ້ປະຊາຊົນນີ້ເຂົ້າມາຢູ່ທາງໃຕ້ ແລະ ດຽວນີ້ກໍມາຖະຫຼົ່ມຢູ່ທາງໃຕ້ອີກ ແລະ ໃຫ້ປະຊາຊົນດັ່ງກ່າວເຂົ້າໄປຢູ່ໃນຊາຍແດນຂອງອີຢິບ. ອັນນີ້ໜັກໜ່ວງສຳລັບໃນບັນຍາກາດດັ່ງກ່າວນີ້ ບັນຍາກາດທີ່ສົງຄາມນີ້ ຊີວິດຂອງປະຊາຊົນນີ້ຢູ່ໃນຄວາມຫຍຸ້ງຍາກທີ່ສຸດເລີຍ. ອັນນີ້ການເຈັບ ແລະ ການບາດເຈັບ ເສຍຊີວິດຢ່າງໜັກເລີຍ. ອັນນີ້ ສະນັ້ນເຮົາຈະເຫັນໄດ້ວ່າໃນຂົງເຂດນີ້ ຢູ່ໃນສະພາບຈະຊອກຫາທາງອອກນີ້ ຍັງຍາກມາເຖິງປັດຈຸບັນນີ້. ແນ່ນອນແລ້ວ ຢູ່ທາງຫຼັງຂອງຮາມາສ ກໍມີບັນດາປະເທດ ບັນດາຂອງປະເທດທາງຕາເວັນອອກກາງ ກໍຄືບັນດາປະເທດອາຣັບ ແລະ ມຸສລິມທີ່ອຸ້ມຊູ ໂດຍສະເພາະແມ່ນປະເທດອີຣານ. ອີຣານນີ້ຕັ້ງເປັນປໍລະປັກຢູ່ໃນຂົງເຂດນັ້ນ ເພາະວ່າອີຣານນີ້ນັບຖືສາສະໜາຊີອາ. ອັນນັ້ນ ໃນບັນຫາດັ່ງກ່າວນີ້ ເບິ່ງກ່ຽວກັບເລື່ອງສົງຄາມນີ້ຍາກທີ່ສຸດເລີຍ. ອີຣານຈະເອົາທ່າທີຢ່າງໃດ? ໂຕນີ້ເຮົາມາເບິ່ງ ອີຣານຈະເອົາທ່າທີຢ່າງໃດ? ຊຶ່ງອີຣານຢູ່ໃນສະພາບທີ່ວ່າຫຍຸ້ງຍາກ ປັດຈຸບັນນີ້ຫຍຸ້ງຍາກ ເພາະອີຣານນີ້ມີເປົ້າໝາຍ ມີຍຸດທະສາດຢາກຜະລິດອາວຸດນິວເຄລຍ. ກ່ຽວກັບເລື່ອງໄປຫາການຜະລິດອາວຸດນິວເຄລຍນີ້ ແມ່ນມັນກ້າວໄປໄກແລ້ວ, ໃກ້ເຖິງຈຸດຊິປະກາດແລ້ວ, ໃກ້ເຖິງຈຸດແລ້ວ. ສະນັ້ນ ໂລກທັງໂລກ ໂດຍສະເພາະປະເທດອິດສະຣາແອນ ແລະ ກັບປະເທດສະຫະລັດອາເມລິກາ ແລ້ວ ບໍ່ເຫັນພ້ອມເຫັນດີ. ອັນນີ້ ແຕ່ຂົງເຂດນັ້ນ ອິດສະຣາແອນມີລະເບີດປະມານູປະເທດດຽວໃນຕາເວັນອອກກາງ. ອັນນີ້ ສະນັ້ນເຮົາຈະເບິ່ງໄດ້ວ່າ ເຮືອບັນທຸກເຮືອບິນຂອງສະຫະລັດອາເມລິກາໄດ້ເຂົ້າໄປໃກ້ຊິດຢູ່ໃນຂົງເຂດນັ້ນ ກໍຄືເຮືອບັນທຸກຂອງໄອເຊິນຮາວເວີ ເຮືອບັນທຸກເຮືອບິນຂອງອັນຟອດ ຍານຟອດ ກໍເຂົ້າໄປພົວພັນໃກ້ຊິດຢູ່ຫັ້ນ. ອັນນີ້ ໃນເມື່ອຢູ່ໃນສະພາບດັ່ງກ່າວ ອີຣານຈະຊ່ວຍແບບດີເຣັກບໍ່? ຊ່ວຍຮາມາສດີເຣັກ ອີຣານກໍຕ້ອງໄດ້ຄິດຫຼາຍ ຄິດຫຼາຍເທື່ອ. ຖ້າວ່າອີຣານເຂົ້າໄປພົວພັນດີເຣັກ ອັນໜຶ່ງແນ່ນອນວ່າ ກະເປັນໂອກາດໃຫ້ອິດສະຣາແອນ ຫຼືວ່າການເປັນການຊ່ວຍເຫຼືອຂອງສະຫະລັດອາເມລິກາແນ່ນອນລະ ໄປຖະຫຼົ່ມອັນບ່ອນເປົ້າຂອງການຜະລິດອາວຸດນິວເຄລຍຂອງອີຣານ. ເພາະວ່າອິດສະຣາແອນຮູ້ຈັກ ຜະລິດຢູ່ບ່ອນໃດ ກຳລັງຢູ່ໃນຂົງເຂດໃດ ອັນນີ້ອິດສະຣາແອນຮູ້ຈັກ. ອິດສະຣາແອນມີຄວາມສາມາດເຂົ້າໄປຖະຫຼົ່ມໄດ້ ເພາະວ່າທາງດ້ານເຕັກໂນໂລຊີແລ້ວ ອິດສະຣາແອນນີ້ສູງ. ຖ້າວ່າກ່ຽວກັບເລື່ອງ ເບິ່ງວ່າເລື່ອງການສົມດຸນທາງດ້ານກຳລັງນະ ອາເມລິກາ ອິດສະຣາແອນນີ້ສູງຫຼາຍ ທາງດ້ານເຕັກນິກ ທາງອາວຸດຍຸດໂທປະກອນນີ້. ສະນັ້ນ ສິ່ງທີ່ອິດສະຣາແອນເຮັດມາເຖິງປັດຈຸບັນນີ້ ເຂົ້າໄປຖະຫຼົ່ມປະເທດນີ້ ໄປຖະຫຼົ່ມເຂດອັນກາຊາ ແຕ່ໂລກທັງໂລກກໍຮ້ອງໂຮ ປະຊາຊົນທີ່ລົ້ມຫາຍຕາຍໄປຫຼາຍແລ້ວນີ້ ທີ່ວິກຕິມ ທີ່ປະສົບໄພສົງຄາມ ປະຊາຊົນ ແຕ່ວ່າເຂົາເອງ ລັດຖະບານອັນເນຕັນຍາຮູປັດຈຸບັນນີ້ວ່າ ຕ້ອງດຳເນີນຕໍ່ໄປ ໄປເຖິງໄຊຊະນະ. ອັນນີ້ລະໄປເຖິງໄຊຊະນະ. ໃນການໄຊຊະນະຂອງລັດຖະບານອິດສະຣາແອນ ໝາຍຄວາມວ່າຈະໄປດັບສູນພວກຜູ້ນຳ ພວກດີຣິຈອງ ພວກອັນລີເດີຂອງອາຣັບ ພວກອັນຮາມາສນີ້ໝົດທຸກຄົນ. ອັນນີ້ ແຕ່ພາກສ່ວນໜຶ່ງຂອງພວກລີເດີພວກນີ້ ພວກຮາມາສນີ້ຢູ່ນອກ ຄືຢູ່ອັນອີຣານບໍ ຢູ່ອັນຕຽວກີບໍ ຫຼືຢູ່ຂົງເຂດອື່ນ ກໍມີສ່ວນໜຶ່ງຢູ່ທາງໃນ ຢູ່ທາງໃນ. ອັນນີ້ແຫຼະພີ່ນ້ອງ ເຮົາເບິ່ງວ່າບັນຫານີ້ບໍ່ແມ່ນທຳມະດາ ຈະກ້າວໄປເຖິງໄປຮອດໃສ ເຮົາບໍ່ສາມາດທີ່ຈະເດົາໄດ້ ຊິເວົ້າໄດ້ ນັ້ນກໍຄືຂ້າພະເຈົ້າເວົ້າເມື່ອກີ້ນີ້ ໃນອັນທັດສະນະ ແລະ ຢູ່ໃນອັນທ່າທີຂອງລັດຖະບານອິດສະຣາແອນແລ້ວ ໝາຍຄວາມວ່າຈະບໍ່ຟັງຫາງສຽງຕ່າງໆ ດຳເນີນສົງຄາມນີ້ຕໍ່ໄປ ຈົນເຖິງເປົ້າໝາຍຂອງເຂົາທີ່ໄດ້ບົ່ງໄວ້. ອັນນີ້ພີ່ນ້ອງ ກະເປັນເຂດທີ່ວ່າຈຸ້ງຂຽດໃນຂົງເຂດ ພາໃຫ້ໂລກນີ້ມີຄວາມສະເທືອນເຊັ່ນດຽວກັນ ເພາະວ່າໂລກນີ້ກະສ້າງບັນຫາມີເຂົ້າມາເປັນແບ່ງກັນເປັນສອງເຂດ ເຂດທີ່ວ່າອຸ້ມຊູກັບ ເຂດອຸ້ມຊູອິດສະຣາແອນກັບພາກທີ່ວ່າອຸ້ມຊູອັນຮາມາສ ກະແຍກອອກກັນເປັນສອງເຂດ ອັນນີ້ລະ ທຸກໆຄັ້ງຖ້າວ່າມີສົງຄາມເກີດຂຶ້ນ ກະແນ່ນອນລະ ມີການແຍກກັນໃນໂລກນີ້ ການສ້າງບັນຫາທີ່ກະຄືອັນຕຶງຄຽດຂອງພູມິສາດການເມືອງຂອງໂລກໄປໃນໂຕເລີຍ. ຕົວຢ່າງຄືດັ່ງທີ່ພວກເຮົາໄດ້ເວົ້າມາຕະຫຼອດ ສົງຄາມຢູເຄຣນ ສົງຄາມຢູເຄຣນ ເປັນເວລາ 2 ປີຜ່ານມາແລ້ວ ບໍ່ເຂົ້າບໍ່ ອັນນີ້ໝາຍຄວາມວ່າສົງຄາມດັ່ງກ່າວ ເປົ້າໝາຍຂອງປູຕິນ ເຂົ້າມາທຳລາຍ ແລະ ຍຶດປະເທດຢູເຄຣນນີ້ ຊຶ່ງປະເທດຢູເຄຣນເປັນປະເທດເອກະລາດ ມີອະທິປະໄຕ ເປັນສະມາຊິກຂອງອົງການສະຫະປະຊາຊາດ ແຕ່ບໍ່ຮູ້ເຖິງ ບໍ່ໄດ້ສົ່ງກອງທັບເຂົ້າມາຍຶດ ແລະ ຫຼຽວໄປເຖິງປະຫວັດສາດວ່າ ປູຕິນໄດ້ກ່າວວ່າໃນປະຫວັດສາດ ປະເທດນີ້ມັນຢູ່ໃນອິດທິພົນໃນດິນແດນຂອງຣັດເຊຍ. ສະນັ້ນ ຢູເຄຣນນີ້ບໍ່ມີສິດຈະເປັນປະເທດ. ຄົນຢູເຄຣນນີ້ຕ້ອງເຂົ້າມາເປັນ ເຂົ້າຢູ່ໃນ ເປັນອັນນ່າ ເປັນປະຊາຊົນຂອງປະເທດຣັດເຊຍ. ອັນນີ້ລະແນວໃດ. ສະນັ້ນ ກະແນ່ນອນ ຄົນໃນຊາດປະເທດຂອງເຂົາ ເຂົາກໍຕ້ອງສູ້. ກະດັ່ງທີ່ເຮົາເຫັນ ເຮົາອ່ານ ເຮົາຮູ້ ເຂົາລຸກຂຶ້ນ. ການເສຍສະຫຼະເປັນຄັ້ງໃຫຍ່ ກະແມ່ນແນ່ນອນລະ ອັນໄດ້ພົບພໍ້ບັນຫາຢ່າງໜັກ ການເສຍຊີວິດຢູ່ໃນສະໜາມລົບ ກະມີຫຼວງຫຼາຍ. ຣັດເຊຍກະຢ່າງຫຼວງຫຼາຍ ເຊັ່ນດຽວກັນກັບຢູເຄຣນ ເສຍຊີວິດຢູ່ໃນອັນນ່າ ສົງຄາມ ຢູ່ໃນບັ້ນລົບຕ່າງໆ ອັນນີ້ນະ. ແຕ່ປູຕິນຍັງດຳເນີນອັນສົງຄາມຕໍ່ໄປ. ຖ້າວ່າບໍ່ໄດ້ອັນນ່າ ຢູເຄຣນໝົດປະເທດ ແຕ່ຂໍໃຫ້ມັນໄດ້ຢູ່ໃນສີ່ເຂດ ສີ່ເຂດທີ່ວ່າໄດ້ຜ່ານທາງສະພາຂອງອັນນ່າ ຣັດເຊຍ ໃຫ້ໂຫວດເອົາ ມີສີ່ເຂດຢູ່ໃນຫັ້ນ ຢູ່ໃນທາງອັນນ່າ ຕາເວັນ ອັນນ່າ ຕາເວັນອອກ ອັນ ກັບເຂດນີ້ກໍເປັນຫ້າເຂດ. ອັນນີ້ເລີຍ ສີ່ເຂດຢູ່ພາກຕາເວັນອອກເລີຍເປັນສະໜາມລົບຢ່າງໜັກເລີຍປັດຈຸບັນນີ້. ທາງດ້ານຢູເຄຣນນີ້ກໍແນ່ນອນແລ້ວ ອົງການຂອງນາໂຕ ແລະ ທາງດ້ານບັນດາປະເທດຕ່າງໆ ມີຈຳນວນ 50 ປະເທດ ອຸ້ມຊູຢູເຄຣນ. ປັດຈຸບັນນີ້ກໍມີບັນຫາສຳລັບສະຫະລັດອາເມລິກາ ຈະຊ່ວຍຢູເຄຣນນີ້ ຄືກັບກ່ອນກັບອັນສົງຄາມຢູ່ຕາເວັນອອກກາງນີ້ຢ່າງຍາກ ເພາະວ່າມີການແບ່ງປັນກັນຫຼາຍ. ສ່ວນໜຶ່ງກໍຕ້ອງໄດ້ການຊ່ວຍເຫຼືອຂອງສະຫະລັດອາເມລິກາ, ສ່ວນໜຶ່ງກໍຕ້ອງໄດ້ເອົາໄປຊ່ວຍເຫຼືອອັນນ່າສົງຄາມຢູ່ໃນຕາເວັນອອກກາງ ກໍຄືເອົາໄປຊ່ວຍເຫຼືອອິດສະຣາແອນ. ກໍຍັງອີກສ່ວນໜຶ່ງມາຊ່ວຍຢູເຄຣນ ແລະ ກໍມີການອັນນ່າ ປ່ຽນແປງທາງດ້ານຢູ່ໃນອັນນ່າສະພາ ໃນກົງເກຣສຂອງອາເມລິກາ. ອັນນີ້ກໍພາໃຫ້ການອຸ້ມຊູຊ່ວຍເຫຼືອນີ້ບໍ່ຄືເກົ່າ. ແຕ່ເຖິງຢ່າງໃດກໍດີ ຢູເຄຣນຍັງມີໂອຕັງ ຍັງມີອັນນ່າສະພາເອີຣົບນີ້ອຸ້ມຊູ ຍັງມີສະພາອຸ້ມຊູ. ສະພາເອີຣົບນີ້ກໍມີຢູ່ 27 ປະເທດ ກໍຊິ ອີກສາມປະເທດກໍຊິເຂົ້າມາໃໝ່ ເປັນ 27 ປະເທດ ແລະ ບັນດາປະເທດນີ້ກໍເຂົ້າໃຈຮັບຮູ້ຍຸດທະສາດຂອງປູຕິນວ່າ ຖ້າວ່າອັນນ່າ ຢູເຄຣນນີ້ຕົກເຂົ້າຢູ່ໃນອຳນາດຂອງອັນນ່າຣັດເຊຍທັງໝົດ ແນ່ນອນແລ້ວ ການ ປູຕິນນີ້ຈະຕ້ອງດຳເນີນເຮັດເຊິ່ງຕໍ່ໄປ ເພາະວ່າຢູ່ໃນຈິດໃຈຂອງປູຕິນວ່າ ຈະຫຼຽວໄປຕັ້ງຫຼາຍຮ້ອຍປີຜ່ານມາ ໃນສະໄໝອຳເປຍ ຮຸສ ສະໄໝນັ້ນ ກາໂປໂລຍບໍ ຫຼືປະເທດບ້ານເທີບໍ ຫຼືບັນດາທີ່ມັນຢູ່ໃນອິດທິພົນຂອງຣັດເຊຍ ແລະ ໃນສະໄໝສະຫະພາບໂຊວຽດເຊັ່ນດຽວກັນ. ສະນັ້ນປະເທດດັ່ງກ່າວເຂົາເຈົ້າເປັນເອກະລາດ ແລະ ສ່ວນຫຼາຍປະເທດດັ່ງກ່າວນີ້ ເຂົາໄດ້ເຂົ້າໄປເປັນສະມາຊິກຂອງອົງການ ຂອງສະມາຊິກຂອງນາໂຕ ຂອງຕັ້ງເກືອບໝົດປະເທດເລີຍ. ອັນນີ້ແຫຼະ ສະນັ້ນເຮົາມາເບິ່ງດູວ່າ ບັນດາປະເທດທີ່ຢູ່ໃນໂອຕັນ ບັນດາປະເທດໂອຕັນ ທີ່ມີການອຸ້ມຊູ ຫຼືວ່າທີ່ມີການໃຫ້ເພີ່ມອາວຸດຍຸດໂທປະກອນນີ້ ແລະ ເພີ່ມທາງດ້ານບູເຈ ບູເຈເຂົາຮ້ອງວ່າທາງກ່ຽວກັບເລື່ອງງົບປະມານຂອງບັນດາປະເທດ ຂ້າພະເຈົ້າຍົກມາມີແຕ່ລະຫວ່າງສີ່ຫ້າປະເທດຕົວນີ້ ທີ່ວ່າມີຄວາມຈຳເປັນຕ້ອງໄດ້ໃຫ້ມີເລື່ອງການ dépense militaire ນີ້ ເລື່ອງ budget militaire ນີ້ ເລື່ອງກ່ຽວກັບເລື່ອງຄວາມງົບປະມານຂອງທາງດ້ານທະຫານນີ້ ທາງດ້ານຂອງປອດໄພນີ້ ທີນີ້ຈະເວົ້າເປັນປີເດ ປະເທດທີ່ວ່າຫຼາຍທີ່ສຸດຢູ່ໃນປະເທດໂອຕັນ ທີ່ວ່າເອົາປີເດນີ້ຫຼາຍຂຶ້ນມາຫຼາຍທີ່ສຸດ ໜຶ່ງ ປະເທດໂປໂລຍ ປະເທດໂປໂລຍມີເຖິງ 3.9 ເປີເຊັນຂອງ PIB ໃນສ່ວນຂອງ PIB ຂອງຊາດໂປໂລຍ. ອັນນີ້ປະເທດທີສອງກໍມີຢູ່ລະຫວ່າງປະເທດອາເມລິກາມີ 3.49 ເປີເຊັນຂອງ PIB ໃຫຍ່ຫຼາຍທີ່ສຸດເລີຍ ເພາະວ່າອາເມລິກາມັນເປັນປະເທດໃຫຍ່ ເຂົາເບິ່ງໄວ້ຕາມ PIB ຂອງປະເທດ ແລະ ປະເທດນ້ອຍ ແຕ່ວ່າເຂົາສົ່ງເສີມທາງດ້ານອາວຸດຍຸດໂທປະກອນ ທາງດ້ານການງົບປະມານຂອງທະຫານນີ້ຫຼາຍທີ່ສຸດນີ້ກໍຄືປະເທດຝຣັ່ງ. ປະເທດຝຣັ່ງນີ້ມີເຖິງ 2.45 ເປີເຊັນ PIB ຂອງປະເທດນີ້ ປະເທດນ້ອຍນີ້ ແລະ ປະເທດອັງກິດມີ 2.7 ເປີເຊັນ, ຝຣັ່ງມີ 1.9 ເປີເຊັນ ຍັງບໍ່ທັນເຖິງສອງ ແລະ ເຢຍລະມັນ 1.54 ເປີເຊັນ. ເພາະວ່າຢູ່ໃນຈິດໃຈຂອງຫຼາຍປະເທດ ໂດຍສະເພາະສະຫະລັດອາເມລິກາແລ້ວ ຢາກໃຫ້ບັນດາປະເທດຂອງສະມາຊິກໂອຕັນນີ້ ນາໂຕນີ້ ຂຶ້ນເຖິງ 2 ເປີເຊັນຂອງ PIB ທຸກປະເທດ ໃຫ້ຢູ່ໃນ ຢ່າງໜ້ອຍໃຫ້ຢູ່ໃນ 2 ເປີເຊັນ. ແຕ່ຍັງມີຫຼາຍປະເທດທີ່ບໍ່ສາມາດເອົາຂຶ້ນໄດ້ ແລະ ບໍ່ຢາກເອົາຂຶ້ນເຖິງ 2 ເປີເຊັນ ຄືຝຣັ່ງ ຫຼື ເຢຍລະມັນ. ອັນນີ້ມັນມີບັນຫາກັນຢູ່ຫັ້ນ. ສະນັ້ນ ຢູ່ໃນສະພາບປັດຈຸບັນ ກໍແນ່ນອນວ່າ ຄືເວົ້າວ່ານະ ບັນດາປະເທດຕ່າງໆນີ້ ຈະຕ້ອງໄດ້ເອົາເລື່ອງບັນຫານີ້ ເລື່ອງງົບປະມານນີ້ໃຫ້ມັນສູງຂຶ້ນ. ຈາກນັ້ນເຮົາມາເບິ່ງວ່າ ພີ່ນ້ອງຜູ້ຊົມຊາດຈາກແຂວງ ອາວຸດນິວເຄລຍ ອາວຸດນິວເຄລຍທີ່ວ່າເປັນອາວຸດທີ່ວ່າມັນຮ້າຍແຮງທີ່ສຸດເລີຍ ແລະ ມີເກົ້າປະເທດທີ່ມີອາວຸດຢູ່ໃນຄວາມຄອບຄອງຢູ່ນີ້ ແລະ ຢູ່ໃນບັນດາເກົ້າປະເທດ ສຳລັບຢູ່ໃນປີ 2022 ນີ້ ມີການເພີ່ມເລື່ອງໂອຊູນີ້ຫຼາຍເທື່ອສະບາຍ ໝາຍຄວາມວ່າເພີ່ມຫົວນິວເຄລຍ ຫົວນິວເຄລຍນີ້ ມັນມີຫຼາຍເທົ່າໃດ. ເອົາ ປະເທດຣັດເຊຍ ປະເທດຣັດເຊຍນີ້ທັງໝົດມີຫົວນິວເຄລຍຢູ່ 5,977 ເພີ່ມຂຶ້ນ 12 ເພີ່ມຂຶ້ນ 12 ອັນນີ້ ແລະ ສະຫະລັດອາເມລິກາມີ 5,427 ເພີ່ມຂຶ້ນອີກສູນ ບໍ່ມີ ບໍ່ໄດ້ເພີ່ມຂຶ້ນ. ຈີນມີ 410 ເພີ່ມຂຶ້ນ 60 ຝຣັ່ງ 290 ບໍ່ເພີ່ມຂຶ້ນ ສູນ. ອັງກິດມີ 225 ບໍ່ເພີ່ມ ສູນ. ປາກິສຖານ 170 ເພີ່ມຂຶ້ນຫ້າ ເພີ່ມຂຶ້ນຫ້າ. ອິນເດຍມີ 164 ຫົວນິວເຄລຍ ເພີ່ມຂຶ້ນຈາກສີ່. ອັນນີ້ອິດສະຣາແອນມີ 90 ບໍ່ໄດ້ເພີ່ມຂຶ້ນ. ເກົາຫຼີເໜືອເພີ່ມຂຶ້ນ 5 ເປີເຊັນ. ເພາະວ່າເຂົາມີຢູ່ 30 ໂອຊີ 30 ຕານາ ແຕະນິວເຄລຍ ຫົວນິວເຄລຍນີ້ເພີ່ມຂຶ້ນຫ້າ ອັນນີ້ລະໝາຍຄວາມວ່າເຮົາຈະເຫັນແບບວ່າ ການເພີ່ມເລື່ອງຫົວອາວຸດນິວເຄລຍນີ້ ມັນນຳຜົນສະທ້ອນຢ່າງໜັກເລີຍກ່ຽວກັບເລື່ອງສັນຕິພາບຂອງໂລກ ອັນນີ້ລະພີ່ນ້ອງ. ຈາກນັ້ນ ບັນຫາທີ່ສຳຄັນທີ່ສຸດແມ່ນບັນຫາອາຊີປາຊີຟິກ ບັນຫາອາຊີປາຊີຟິກ ພີ່ນ້ອງ. ເພາະວ່າຂົງເຂດນີ້ເປັນຂົງເຂດທີ່ວ່າໃຫຍ່ ມີຊັບສົມບັດທາງຊັບສິນທາງພື້ນທະເລຢ່າງຫຼວງຫຼາຍ ແລະ ເປັນບ່ອນທີ່ວ່າການເດີນທາງດ້ານເຮືອນີ້ຢ່າງມະຫາສານ. ສະນັ້ນຂົງເຂດນີ້ມີບັນຫາເລີຍມາເຖິງປັດຈຸບັນ ມີຄວາມຕຶງຄຽດກັນ ມີການຂັດແຍ່ງຊຶ່ງກັນແລະກັນຢູ່ໃນນີ້ ເປັນພູມິສາດການເມືອງທີ່ຫຍຸ້ງຍາກມາເຖິງປັດຈຸບັນນີ້ ແຕ່ສົງຄາມເຢັນມາເຖິງປັດຈຸບັນນີ້ ຍັງຢູ່ໃນສະພາບທີ່ຕຶງຄຽດຈັ່ງນັ້ນ. ອັນນີ້ລະ ປັດຈຸບັນນີ້ເຮົາເບິ່ງດູ ຫຼັງຈາກທີ່ວ່າສົງຄາມເກົາຫຼີກ່ຽວແລ້ວມາຫາບັນຫາໄຕ້ຫວັນ ຈາກນັ້ນ ອັນສິ່ງທີ່ເຮົາສາມາດຕິດຕາມ ແລະ ເບິ່ງທີ່ເກີດຂຶ້ນໃນຊ່ວງຫຼາຍປີຜ່ານມານີ້ ກໍຄືຢູ່ໃນຂົງເຂດທະເລຈີນໃຕ້. ຂົງເຂດທະເລຈີນໃຕ້ກໍແນ່ນອນເນາະ ຈີນລະຕາມຍຸດທະສາດຂອງປະເທດຈີນ ໝາຍຄວາມວ່າຈະດຳເນີນແນວທາງ ອັນນີ້ກໍກ່ຽວກັບເລື່ອງອັນສາຍທາງຍຸດທະສາດຂອງຈີນ ທາງບົກ ແລະ ທາງນ້ຳ ທາງຍຸດທະສາດໂຕນີ້ ທາງບົກກໍແນ່ນອນແລ້ວໄປຫຼາຍປະເທດ ໄປເຖິງເອີຣົບ ອັນນີ້ ອັນເຂົາຮ້ອງວ່າເສັ້ນທາງສາຍໄໝນີ້ ທາງດ້ານທະເລ ອັນນີ້ມັນສຳຄັນພີ່ນ້ອງ ທາງດ້ານທະເລ ເພາະວ່າການໃຊ້ທະເລຫຼາຍໆ ຄືຂ້າພະເຈົ້າເວົ້າເມື່ອກີ້ນີ້ ການຂົນສົ່ງທາງດ້ານພາຫະນະ ຫຼາຍສິ່ງຫຼາຍຢ່າງ ການຕິດຕໍ່ ການຄົມມະນາຄົມ ການຄ້າ ແມ່ນຜ່ານທາງນີ້ຢ່າງຫຼວງຫຼາຍ. ສະນັ້ນໃນຂົງເຂດນີ້ ບັນດາປະເທດທີ່ໃກ້ເສັ້ນທາງທີ່ຜ່ານນີ້ ກໍຮຽກຮ້ອງຢາກມີສິດ ຢາກມີຜົນກຳໄລ ໃຊ້ອັນນາຂົງເຂດນີ້ ໃຊ້ທະເລນີ້ ອັນນີ້ ແຕ່ສຳລັບປະເທດທີ່ວ່າຢູ່ໃນອັນທີ່ວ່າມັນມີຈຸດໃຫຍ່ເພື່ອຜ່ານຂົງເຂດນີ້ ແນ່ນອນແລ້ວ ກັບຜົນປະໂຫຍດນີ້ກໍບໍ່ຄ່ອຍເຂົ້າກັນ ມາເຖິງມື້ນີ້. ສະນັ້ນມີການຂັດແຍ່ງກັນຢູ່ປະເທດຟີລິບປິນກັບຈີນ ແລະກະຢູ່ໃນຂົງເຂດຕໍ່ມານີ້ກະມີຫວຽດນາມ, ມາເລເຊຍ, ມີອັນນາບຣູໄນ ພວກບັນດາປະເທດນີ້ກໍບໍ່ເຫັນພ້ອມໃນນະໂຍບາຍຂອງຈີນ. ອັນນີ້ມັນສ້າງໃນຂົງເຂດນີ້ຄວາມເຄັ່ງຕຶງຢ່າງແຮງເລີຍຕອນນີ້. ສະນັ້ນ ພີ່ນ້ອງເຮົາມາເບິ່ງວ່າຂົງເຂດນີ້ມັນຊິກ້າວໄປເຖິງບ່ອນໃດ? ມັນຊິກ້າວໄປໃສ? ເປັນການຂັດແຍ່ງກັນທາງດ້ານພູມິສາດການເມືອງຂອງອາຊີຕາເວັນອອກສຽງໃຕ້. ໃນສະໄໝສົງຄາມເຢັນ ເຮົາກໍເຫັນວ່າກໍມີການລິເລີ່ມເລື່ອງການຂັດແຍ່ງມາສ່ວນໃດສ່ວນໜຶ່ງ ແລະ ມາເຖິງປັດຈຸບັນນີ້ ການຂັດແຍ່ງຫາທະວີຄູນຂຶ້ນ ປັດຈຸບັນນີ້ທະວີຄູນຂຶ້ນຫຼາຍ ເພື່ອຜົນປະໂຫຍດ ແລະ ສ້າງກຸ່ມຂຶ້ນມາ. ສະນັ້ນ ກຸ່ມທີ່ວ່າເຮົາເຫັນທີ່ສ້າງຂຶ້ນມາໃໝ່ ແມ່ນໃນການຈັດຕັ້ງທາງດ້ານຄວາມໝັ້ນຄົງ ດ້ານການທະຫານ ຄືໂອຄິສ. ສະຫະລັດອາເມລິກາບໍ່ສາມາດຈະຢູ່ເສີຍມືໄດ້ກ່ຽວກັບເລື່ອງບັນຫາໃນຂົງເຂດນີ້ ແລະ ປະເທດອັງກິດກໍເຄີຍມີບົດບາດຢູ່ໃນປະຫວັດສາດໃນສະຕະວັດທີ່ຜ່ານມາ ຢູ່ໃນຂົງເຂດນີ້ ກໍເປັນປະເທດທີ່ສາມາດປົກຄອງໂລກໄດ້ໃນສະຕະວັດທີ 19 ສະຕະວັດທີ 18 19 ແລະ ແນ່ນອນລະ ປະເທດອົດສະຕາລີເປັນປະເທດໃຫຍ່ ມີບົດບາດສຳຄັນ ສາມາດເວົ້າໄດ້ວ່າເປັນປະເທດມີມະຫາອຳນາດໄດ້ໃນຂົງເຂດນີ້. ເພາະວ່າມີຄວາມແຂງແຮງທາງດ້ານເສດຖະກິດ, ມີຄວາມແຂງແຮງທາງດ້ານຍຸດທະສາດ, ທາງດ້ານການທະຫານ. ທັງໝົດນີ້ມັນກໍເປັນເກາະເປັນດອນໜຶ່ງ, ແຕ່ມີຄວາມສຳຄັນທີ່ສຸດເລີຍໃນການເດີນເຮືອຕ່າງໆຢູ່ທີ່ນັ້ນ ແລະ ພ້ອມກັນນັ້ນກໍມີການເບິ່ງແຍງກ່ຽວກັບເລື່ອງການເຄື່ອນໄຫວຂອງບັນດາປະເທດໃຫຍ່ໆ. ສະນັ້ນ ປະເທດເຄື່ອນໃຫຍ່ທີ່ສຸດ, ປະເທດໃຫຍ່ທີ່ມີການປະທະກັນ, ມີການຂັດແຍ່ງກັນ ກໍຄືປະເທດອົດສະຕຣາລີ ແລ້ວກໍມີອິນເດຍ, ກໍມີຈີນ, ແລ້ວກໍມີແນ່ນອນ ແລ້ວກໍຄືປະເທດຍີ່ປຸ່ນ ກໍຊິບໍ່ໄດ້ຢູ່ເສີຍໆ ຢູ່. ອັນນີ້ໝາຍຄວາມວ່າຢູ່ຂົງເຂດນັ້ນ ຈາກຢູ່ໃນພູມິສາດການເມືອງແລ້ວ ຢູ່ໃນກ່ຽວກັບເລື່ອງບັນຫາລະຫວ່າງປະເທດ ຍັງມີຄວາມສັບສົນກັນອີກ, ໂດຍສະເພາະຢູ່ໃນຊາຍແດນລະຫວ່າງຈີນກັບອິນເດຍ ມາເຖິງປັດຈຸບັນນີ້ແມ່ນຢູ່ໃນສະພາບຕຶງຄຽດຫຼາຍ. ອັນນີ້ ລະຫວ່າງກ່ອນນີ້ກໍມີເສິກກັນເກີດຂຶ້ນ, ກໍມີສົງຄາມກັນເກີດຂຶ້ນ ແລະ ສົງຄາມນີ້ໄດ້ເລີ່ມມາ ສົງຄາມສອງປະເທດນີ້ຢູ່ໃນຊາຍແດນນີ້ເລີ່ມມາແຕ່ 1962 ບໍ່ມີການຈົບເລີຍ, ບໍ່ຮູ້ຈັກວ່າຊິຈົບໄປເຖິງໃດ. ອັນນີ້ເປັນສິ່ງໜຶ່ງ ເປັນຂໍ້ໜຶ່ງ ເປັນຂໍ້ໜຶ່ງທີ່ເກາະຫ້ອຍກ່ຽວກັບເລື່ອງຢູ່ໃນຂົງເຂດນີ້ ແລະ ກ່ຽວກັບເລື່ອງສອງປະເທດນີ້, ທັງໆທີ່ສອງປະເທດນີ້ເປັນສະມາຊິກຂອງບຣິກ ຄືເຂົາເຈົ້າວ່າມີຈີນກັບອິນເດຍ, ແຕ່ສອງປະເທດນີ້ຍັງອະຄະຕິກັນຢູ່, ຍັງການຂັດແຍ່ງກັນຢູ່, ແຕ່ເບື້ອງໜຶ່ງກໍຈັບມືກັນໄດ້, ແຕ່ເບື້ອງໜຶ່ງວ່າເຂົາຍັງເປັນສັດຕູກັນຢູ່. ອັນນີ້ແຫຼະຢູ່ໃນຂົງເຂດອາຊີ. ສະນັ້ນ ບັນຫາຢູ່ໃນອາຊີນີ້ຍັງຫຍຸ້ງຍາກ ຄືເຂົາເຈົ້າເວົ້າມາຂ້າງຕົ້ນ ກໍຄືເກົາຫຼີເໜືອ ເກົາຫຼີໃຕ້ ຈັກຊິຈົບບໍ່ໄດ້ ບໍ່ມີຄວາມສາມາດຊິເວົ້າໄດ້. ສອງມາ ແມ່ນບັນຫາໄຕ້ຫວັນ ມັນຊິເກີດສົງຄາມມາໃນມື້ໃດ ອັນນີ້ເຮົາບໍ່ສາມາດເວົ້າໄດ້. ຈາກນັ້ນມີການຜະລິດອາວຸດຍຸດໂທປະກອນ, ການສົ່ງເສີມຍຸດໂທປະກອນຢ່າງມະຫາສານ, ໂດຍສະເພາະຄືເກົາຫຼີໃຕ້, ຄືປະເທດຍີ່ປຸ່ນ, ຄືອິນໂດເນເຊຍ ແລະ ປະເທດໃຫຍ່ທີ່ສຳຄັນຢູ່ໃນຂົງເຂດນີ້ ເຂົາກໍບໍ່ໄດ້ຢູ່ເມີນເສີຍເລື່ອງບັນຫານີ້. ອັນນີ້ແຫຼະພີ່ນ້ອງ, ມື້ນີ້ເຮົາເວົ້າກ່ຽວກັບເລື່ອງຄວາມຂັດແຍ່ງພູມິສາດການເມືອງຂອງໂລກ ຄືຂ້າພະເຈົ້າໄດ້ກ່າວມາເມື່ອກີ້ນີ້ ຢູ່ໃນທະວີບຕ່າງໆ ຢູ່ໃນໂລກນີ້ ມີຄວາມຂັດແຍ່ງກັນແບບໃດ ແລະ ຄວາມຂັດແຍ່ງດັ່ງກ່າວຢູ່ໃນໂລກນີ້ ຍັງຈະທະວີຄູນຕໍ່ໄປ. ອັນນີ້ແຫຼະ ຕາບໃດທີ່ວ່າບັນຫາໃຫຍ່ ຄືບັນຫາຕາເວັນອອກກາງ ແລະ ບັນຫາເອີຣົບ ກໍຄືບັນຫາຢູເຄຣນນີ້ບໍ່ຖືກແກ້ໄຂ, ໝາຍຄວາມວ່າການຂັດແຍ່ງນີ້ຈະດຳເນີນຕໍ່ໄປ ນັບມື້ນັບທະວີຄູນຂຶ້ນ. ຂ້າພະເຈົ້າຂໍຂອບໃຈພຽງເທົ່ານີ້. ມື້ນີ້ທີ່ວ່າໄດ້ເວົ້າກ່ຽວກັບເລື່ອງບັນຫາໃຫຍ່ພໍສົມຄວນ, ພວກເຮົາກໍໄດ້ມີເວລາກໍໄດ້ລ່ວງເລີຍໄປ. ໂອກາດໜ້າເຮົາຈະມາພໍ້ກັນໃໝ່. ຂໍໃຫ້ພວກທ່ານຈົ່ງມີຄວາມສຸກ, ຄວາມຈະເລີນກ້າວໜ້າ. ສະບາຍດີ. ຂອບໃຈ.